ສະຕາດ ສະຕາດ. ເຮີ້ຍ ເລັກເກັ່ງຕີປາກໄດ້. ອີ ເຮັດ ເອົ້າ ເຮັດ. ໂອ້ຍ ໄດ້ເສີຍ. ໂອ້ຍ ຕາດຶງກາຍມາຄືແຮງ. ໂອ້ຍ ໂອ້ຍ ເອົາຈະທໍ່ຫຼຸດພຸ້ນບໍ່? ທໍ່ຫຼຸດເບີ. ແມ່ ໂອ້ຍ ຕີອັນນີ້ກໍເດັດຂອງປ້າ ດຳໆ ຜູ້ລົກໆເນາະ. ຕີນລະຫົກໜຶ່ງເນາະ ຫົກໜຶ່ງໃຫຍ່. ແມ່ ເບິ່ງຫົດຕີນ ບູລີເຂົາລະ ຍີ່ຫໍ້ແນວນັ້ນ. ດຳນາປີນີ້ແບບນີ້ທຸກຄົນເອີຍ. ກາບທັກທາຍສະບາຍດີ ແລະ ສະຫວັດດີທຸກຄົນ. ມື້ນີ້ບ່າວແກ້ວອອກນານະທຸກຄົນນະ ອອກແປງຖຽງ ແປງຖຽງ ແລ້ວມ້າງຖຽງ ຊິໄດ້ມຸງໃໝ່. ຕອນນີ້ກຳລັງເດີນທາງໄປນະທຸກຄົນນະ. ບໍ່ມີຝົນເລີຍທຸກຄົນນະ. ໂອ້ ຮອດຫ້ວຍ ເບິ່ງນ້ຳຫ້ວຍກັນໜ້ອຍດຽວ. ບາງຄົນກໍດຳນາ ແຕ່ວ່າບ່າວແກ້ວຍັງບໍ່ໄດ້ດຳເລີຍ. ສ່ວນຫຼາຍຄົນທີ່ຍັງບໍ່ໄດ້ດຳເລີຍທຸກຄົນ ຫຼາຍ ເພາະວ່າບໍ່ມີຝົນເລີຍນະ. ອອກທົ່ງນາກໍແຫ້ງແລ້ງວ່າຊິປີນີ້. ໄປຮັບຊົມນຳກັນນະທຸກຄົນນະ. ເຫັນບໍ່ທຸກຄົນ ສະພາບທົ່ງນາບໍ່ໄດ້ມີນ້ຳເລີຍນະ ແຫ້ງວ່າຊິ ບໍ່ໄດ້ມີນ້ຳເລີຍ ກະແດງເລີຍທຸກຄົນນະ. ແຕ່ລະປີຊ່ຳນີ້ນ້ຳເຕັມດຳໄຮ່ນາ ຕົກມາປີນີ້ບໍ່ໄດ້ມີຮອດນ້ຳ ເປັນກະແດງແລ້ວທົ່ງນາ. ຢູ່ທີ່ແຄມຫ້ວຍໄດ້ຢູ່ນ້ຳ ເຂົາເຈົ້າດູດເອົາ ເພາະວ່າຜູ້ຢູ່ໄກຫ້ວຍມື້ນີ້ບໍ່ມີນ້ຳ. ມີຕົ້ນແຕ່ເຂົ້ານັ້ນແຫຼະ ເພາະວ່າແດດຕະຫຼອດ ບໍ່ມີນ້ຳ. ບ່າວແກ້ວຍັງບໍ່ໄດ້ດຳຈັກໄຮ່ ໄຖຍັງບໍ່ໄດ້ໄຖຊ້ຳ ລໍຖ້າຝົນຕົກພຸ້ນລະ. ເຂົາໄຖມາແລ້ວ ບ່າວແກ້ວຍັງບໍ່ໄດ້ໄຖ ເພາະວ່າມັນບໍ່ມີນ້ຳ ມັນໄຖຍາກຢູ່ແລ້ວ. ເຂົາເອີ້ນບ່າວແກ້ວ ເຂົາເຈົ້າດູດແຄມຫ້ວຍ ບ່າວແກ້ວບໍ່ໄຫວດອກດູດ ມັນຢູ່ໄກ. ໂອ້ ກວ່າຮອດຍາມເດືອນ 4 ເດືອນ 5 ແລ້ວບໍ່ມີນ້ຳເລີຍທຸກຄົນເອີຍ. ແບບເປັນນາລຸງບ່າວແກ້ວ ດຳແລ້ວລະ ເພາະວ່າລາວດູດເອົານະ ເຂົ້າຍັງຊິຂຽວແລ້ວ ແຕ່ວ່າດິນກະແດງນະທຸກຄົນ. ນີ້ນາເອື້ອຍບ່າວແກ້ວນີ້. ໂອ້ ນາບ່າວແກ້ວຍັງບໍ່ດຳເລີຍ ຫຼາຍຄົນນະຍັງບໍ່ໄດ້ດຳ ບາງຄົນກໍແລ້ວລະ ເຂົ້າຈົນຂຽວ ນາລຸງບ່າວແກ້ວ ນາບ່າວແກ້ວຍັງບໍ່ໄດ້ມີນ້ຳເລີຍ. ແຕ່ລະປີຫັ້ນແຖວນີ້ມີນ້ຳນີ້ ອັນນີ້ບໍ່ໄດ້ມີເລີຍ ນາລຸງ ບາງຄົນກໍມີແຕ່ຫຍ້ານະ. ແລ້ວບາດນີ້ຊິເຮັດນາຈັ່ງໃດ? ເຂົາເຈົ້າດູດລະໄດ້ຢູ່ນະ ເຂົາເອີ້ນບ່າວແກ້ວ ເຂົາເຈົ້າດູດ ດູດມັນ ອັນນີ້ນ້ຳຢູ່ສ່ວນ ເຂົາເຈົ້າໄຖແລ້ວເຂົາເຈົ້າດູດ ຖ້າບໍ່ດູດກໍດຳບໍ່ໄດ້. ບີລະ ເທົ່າໃດ ຢາລຳມາໄປຈອງບີ ເຫັນບໍ່ ເຂົາເຈົ້າດູດເອົາ ດຳໄດ້ ເຂົາບໍ່ດູດນະ ດຳບໍ່ໄດ້. ມາຖຽງທຸກຄົນ ຖຽງຊົງເຊັງ ນີ້ທຸກຄົນ ຂຶ້ນມາຮອດຫຼັງຄາຖຽງນານະ ຖຽງບ່າວແກ້ວຢູ່ແຄມຫ້ວຍ ມີຂົວ ເຂົາເຈົ້າຂ້າມໄປຝັ່ງນັ້ນ ອັນນັ້ນບ່ອນຕັກນ້ຳ ປາຫຼາຍຢູ່ເດ້ທຸກຄົນນະ. ໂອ້ ໂອ້ ເບິ່ງເຂົາເຈົ້າດູດນ້ຳ ນາບໍ່ມີນ້ຳທຸກຄົນນະ ດູດ. ທ່ານ້ຳ ລຳບາກຢູ່ເດ້ ເອີ ລຳບາກ ລໍຖ້ານ້ຳ ດຳນາ ຂາດນ້ຳ ສັ່ງໃຫ້ລຳໜ່ວຍໜຶ່ງວານ ລ້ານຫ້າໜຶ່ງເນາະ ໂທລະສັບ ດູດເອົານ້ຳເຂົ້າໄປ ເອົານ້ຳຫ້ວຍ. ແຂວງສາລະວັນ ດີແລ້ວ ຢາກເຮີມເລີຍຄິດແຫຼະ ກຳປັ້ນເລິກ. ຖາມຫາຜູ້ບ່າວເກົ່າ ນີ້ນະ ເບິ່ງເຂົາເຈົ້າດຳນານີ້ ດຳນາໂນນດູດເອົາ ຝົນກໍບໍ່ມາເລີຍ. ຈັກກະແດງເລີຍນີ້ ບໍ່ມີນ້ຳນີ້ ໂອ້ ແຕ່ລະປີຈົນແລ້ວແລ້ວດຳນາ. ປີນີ້ຫາກະຊິດຳ ໜ່ວຍດັບເພີງ ດູດນ້ຳເຂົ້າມາ ເຂົາລະໄປມອດໄຟວ່າຕົວເອງດູດໃສ່ນາ. ບັນຍາກາດຢູ່ທົ່ງນາທຸກຄົນເອີຍ ເຂົາເຈົ້າດຳນາ. ຍົກມືຂຶ້ນ ຍົກມືຂຶ້ນ ມັນຢືນເລີຍເດ ໃຜເວົ້າຂີ້ຄ້ານເນາະ ຂີ້ຄ້ານອາບນ້ຳ ກະດຸ ເຂົາອາບໃຫ້ ນອນຫຼັງ ເພິ່ນເລີຍ ເລັ່ງເລີຍ ເຊື່ອເພິ່ນດັງເລີຍ ສະຕາດມາລົດນະ ມາເລັ່ງເລີຍບາດນີ້ ດຶງອອກ ປົກກະຕິຄົນດຳເນາະ ບໍ່ທັນຄົນຄາດ ອັນນີ້ຄົນຄາດບໍ່ທັນຄົນດຳ ຄົນດຳຫຼາຍໂພດ ໄດ້ແລ້ວ ເຊືອກເສັ້ນດຽວເນາະ ມັດຕົງບ່ອນ ພໍເກົ່າແລ້ວ ຫຼັງລະເລາະຢຽບທໍ່ຢຽບຫຍັງລະ ຕີນລະຫົກໜຶ່ງນ້ອຍຫົກໜຶ່ງໃຫຍ່ ແນ່ ເບິ່ງຮອດຕີນ ບູລີເຂົາລະ ຍີ່ຫໍ້ແນວນັ້ນ ກາດຕໍ່ ຊິນອນຢູ່. ເດ້ ນ້ຳໄຫຼໂຈະໆມາແລ້ວບັດນີ້ ນ້ຳທະລັກມາແລ້ວບັດນີ້ ນ້ຳທະລັກມາແລ້ວ ເປັນນ້ຳນາແຊງເນາະ ຫຼັງເນາະ ເປັນນ້ຳນາແຊງນີ້ບັດນີ້ ຄັກໆໆ ໂອ້ຍ ອໍ ຕະດຶງຢູ່ກາຍມາຄືແຮງ. ໂອ້ໂຫ ເອົາຈະທໍ່ຫຼຸດພຸ້ນບໍ່ ທໍ່ຫຼຸດເບີ ດຳນາປີນີ້ແບບນີ້ທຸກຄົນເອີຍ ດູດເອົາ ແຕ່ແຕ່ລະປີນ້ຳຈົນເຫຼືອໄຮ່ນາ ຕົກມາປີນີ້ບໍ່ມີ ເບິ່ງທາງນີ້ນະ ກະແດງຢູ່ ເພິ່ນດູດ ດູດນ້ຳແຕ່ເຊົ້າເດ້ນີ້ເນາະ ໄດ້ສອງໄຮ່ ເກືອບບໍ່ໄດ້ນີ້ກະ ຍັງບໍ່ແລ້ວຊ້ຳສອງໄຮ່. ຮະ ເຈ້ເພິ່ນບອກໃສ່ບ່ອນນັ້ນ. ບຸກບາດນີ້ ຂາດລຽບຮ້ອຍລະ ຂາດລຽບຮ້ອຍແລ້ວ ບຸກດຳບາດນີ້. ຫຼິ້ນໄມ້ຂ້າມເທົ່າໃດເອີຍ. ຫຼາຍຄົນ ຫຍັງກໍໄວ. ຂອງ ເອະ ແວ່ນຕາຂອງ ນີ້ ເຊັກຮຽກເຈີຂອງ ສັ່ງໃຫ້ລົງໆເນາະ. ລົງມາເລີຍ ລົງມາ. ເຈົ້າແວ່ນຕານະເວີຍ. ແນ່ ໂອ້ຍ ຕີອັນນີ້ກໍເດັດຂອງປ້າເດີ ດຳໆ ພຸ້ນລົກໆເນາະ. ຢຽບເຂົ້າແລ້ວບັດນີ້. ຊາກເລີຍເດ້. ເອົາໄວ້ກໍໄປຍຸງໂນນເດີ. ອັນນີ້ບ້ານມຸດເຈີ. ລຶງນະແຫ້ງມື້ເດີເຈີ. ມີນະແອ່ນຈັ່ງໄວ. ກິນຢູ່ພຸ້ນ ຈະເອງເນາະ ໄປຂີ່ບໍ່ທັນເຮົາກິນຢູ່ພຸ້ນ. ໂອ້ຍ ສົ້ມມາຂໍພີ່ນ້ອງເອີຍ. ແຊບ ແຊບ ຄືນ້ອຍແທ້ວ່າມາຂໍນີ້ວະ. ໃຫຍ່ ມັນໃຫຍ່ກັບມັນດົກເນາະ ບິດເອົາ. ນີ້ຄືໃຫຍ່ວະ. ປາແດກພີ່ນ້ອງເອີຍ. ແລ້ວມັນກະບັກ. ແຊບ ແຊບ. ແດງໄງ ອຸ້ຍ ອຸ້ຍ ມາພີ່ລູກ ອຸ້ຍ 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 ມາພີ່ລູກ ມາພີ່. ມັນແດງເນາະ ຕຳກະໂດນນະ. ບໍ່ຫ່ຽວ ບໍ່ຫ່ຽວ ບໍ່ໄປທ່ຽວຢູ່ທ້າຍລະ. ລອງເອົາ. ປົກກະຕິມັນບໍ່ໄດ້ເລັງໃຈໄວ້ຫັ້ນນີ້ຫຍັງວະ ຕົວນັ່ງຢູ່ຊົມເຈີ. ເອົາອອກເໝືອນເຮົາໃສ່ເລກ 3 ອອກເລີຍ ຕາມໄຮ່ນາເລກ 3. ກໍ ຖ້ວຍເປົ່າຫ່ຽວສຸດທ້າຍ. ຖ້ວຍເປົ່າທີ່ໄໜໄດ້. ຮັບລະ ອອກຕົກນ້ຳຫັ້ນລະ. ສາກກະເບືອເດ້. ຢ່າເດີ. ນີ້ມັນຂໍນະ ໄປເລະຢາເບິ່ງ. ຢາເບິ່ງ ຕັນ. ໂອ້ ກິນຫຍັງ? ເຂົ້າ ໃສ່ຈຸ ໄປກິນວະ. ຕໍ່ລອບແລງແລ້ວແຖວນີ້ ຢ່າງນີ້ບັດນີ້ ເຂົາເຈົ້າດຳນາກໍຊິແລ້ວລະ ຄືຊິແລ້ວລະລອບແລງນີ້ ແລ້ວໄຮ່ນີ້ຍັງອີກໄຮ່ໜຶ່ງກໍແລ້ວລະ ເຂົາກໍແກ້ວແປງຖຽງ ສະຕາດ ສະຕາດ ເອີຍ ເລັກເກັ່ງຕີປາກໄດ້ ອີ ເຮັດ ເອົາ ເຮັດ ໂອ້ຍ ໄດ້ເສີຍ ເກັ່ງ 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 ລາວຂີ່ຂ້າມຄະນາແລ້ວຫະ ໄປລະຂ້າມຄະນາແລ້ວບໍ່ເປັນເດີ ເດັກ 14 ປີ ອາຍຸ 14 ປີ ຂັບລົດຕອກໆໄດ້. ທ່ານຜູ້ຊົມ ສຳລັບຄລິບນີ້ກະຊິປະມານນີ້ເນາະທຸກຄົນເນາະ ບ່າວແກ້ວກະໄດ້ເດີນທາງກັບ ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມໃຫ້ເດີທຸກຄົນເດີ ໄວ້ພໍ້ກັນໃນຄລິບໜ້າທຸກຄົນ ເດີນທາງກັບກ່ອນ.